ສະບາຍດີ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງນູນູ ສາວລາວຝຣັ່ງເສດໃຕ້. ມື້ນີ້ເຮົາຢູ່ທີ່ບູຣູເນາະ, ບ່ອນທີ່ເຮົາຢືນຢູ່ນີ້ແມ່ນສວນເນາະ, ອັນນ່າ ເພິ່ນເຮັດ ເຂົາເອີ້ນຫຍັງ ຄ້າຍໆເປັນກະຕ໊ອບນະ ກະຕ໊ອບສວນເນາະ. ນີ້ ຕອນນີ້ເຮົາຢູ່ມາສວນຂອງອ້າຍສັນຫວ່າງ ເພິ່ນເຊີນມາກິນເຂົ້າສວນ. ມື້ນີ້ເພິ່ນເຮັດກະຕ໊ອບໃໝ່ ແລ້ວກະມີອັນບາເຫຼົ້າເພິ່ນຢູ່ຫັ້ນ ຕົວນັ້ນ. ຫາກະມາເຫັນ ບໍ່ໄດ້ມາເຫິງແລ້ວເນາະ. ນີ້ເປັນບ່ອນກິນເຂົ້າເພິ່ນຫັ້ນແຫຼະເນາະ, ມີໂຕະ ມີເຮືອນຄົວຕ່າງໆ. ຕອນນີ້ເພິ່ນວ່າເພິ່ນຊິເຮັດບາ ແລ້ວເພິ່ນຊິເຮັດໄຟຫຍັງສັກຢ່າງໜຶ່ງ ເພິ່ນເວົ້າໃຫ້ຟັງຫວ່າງກີ້ນີ້. ມາທາງດ້ານນີ້ເພິ່ນກຳລັງປີ້ງຈີ່ ປີ້ງໄກ່ເນາະ. ເປັນຕາແຊບແທ້. ສະບາຍດີເດີ. ບັນຍາກາດສວນຂອງເພິ່ນເນາະ, ຊິຖ່າຍໃຫ້ເບິ່ງຄ່າວໆກ່ອນຈັກໜ່ອຍ, ດຽວຊິຖ່າຍໃຫ້ອີກ. ຕອນນີ້ກໍເປັນເວລາທ່ຽງເນາະ. ເບື້ອງນີ້ເພິ່ນເຮັດອັນນ່າ ສວນອັນນ່າ ສວນຫຍັງເນາະ? ເອົານ້ຳລົງມາຈາກພູດອຍຈະເຫັນນະ. ໂອ້ ດຽວ ອັນ ຖ່າຍເຈົ້າຂອງຫະ ເຈົ້າຂອງສວນກ່ອນນີ້ເດີ, ແມ່ນອ້າຍສັນຫວ່າງ ເຈົ້າຂອງສວນ. ມາກໍມາຢາມເດີ. ນີ້ສາວຜົວ. ມາ ຈະມານອນນີ້ກໍໄດ້ນະ. ຢູ່ທີ່ບູຣູບໍ? ວ່າຢູ່ໃສມາ ຢູ່ບ້ານຫຼວງມາ ມາຢາມເຮົາຢູ່ນີ້. ໂດຍ ຢູ່ໃກ້ໆຊາຍແດນນີ້ນະ. ແມ່ນບໍ່? ໄປສະເປນນີ້ກໍໃກ້ໆຊື່ໆ. ອໍ ບໍ່ໄດ້ມາ ໂອເຄ ກໍມາຢາມ ແລ້ວກໍມານອນນີ້ກໍໄດ້. ໂດຍ ຢູ່ໃສບ່ອນນອນນະ ເພິ່ນຊິມາຢາມນະ. ກາງເຕັນເນາະ ກາງເຕັນນອນເນາະ ຄັກເດ້ເນາະ. ນີ້ເພິ່ນວ່າສວນເພິ່ນນະ ເພິ່ນໃຊ້ນ້ຳຈາກພູເນາະ, ເດ້ ເພິ່ນໃຊ້ຕົວທໍ່ນີ້ລົງມາ. ນີ້ ເຮົາກໍບໍ່ໄດ້ມາເຫິງແຫຼະ. ກົກອັນນ່າ ຫົວສີໄຄເພິ່ນປູກ. ຈອງແດ່ເດີ ຫົວສີໄຄນີ້ເດີ. ອ້າວ ດຽວຊິພາຊົມສວນຈັກໜ່ອຍເນາະ, ກະເທີນໄດ້ມາແລ້ວກະໄດ້. ເພິ່ນປູກຫຍັງແດ່ນີ້ນະ? ຮຶບ ຮຶບ ຮຶບ. ຄືຊິແມ່ນສາລີເນາະໂຕນັ້ນ. ຕົ້ນສາລີ ດຽວນີ້ເບິ່ງນີ້ກໍແມ່ນຄືກັນນີ້. ປາໂຕ ກວ້າງສຸດສາຍຫູສາຍຕາ. ອ້າວ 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 ລູກສາວມາພີ້ລູກ, ຢ່າໄປຢຽບສວນເພິ່ນແມ່. ຍ່າງດີໆ. ໝຸ່ນໝົດແລ້ວ. ລະວັງຕົກທໍ່ເດ້ລູກ. ເປື້ອນ. ບໍ່ມາທາງນີ້ ບໍ່ມາທາງນີ້. ຂ້າມດີໆ ຂ້າມດີໆ. ໂອ້ຍ ໄປຈ້ະ ຂ້າມມາ ຂ້າມມາ ຂ້າມໄດ້ບໍ່? ມາເບິ່ງນີ້. ໂອ້ຍ ຂ້າມ. ໄປຍ່າງໄປເບິ່ງເບື້ອງນັ້ນປະ. ເອົ້າ ໄຫວບໍ່ນີ້ນະ? ໂອ້ຍ ຄົນບໍ່ເຄີຍຍ່າງສວນ. ປາໂຕ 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 ໄປເບິ່ງສວນຕົງໆກ່ອນ ຈັກເພິ່ນປູກຫຍັງແດ່. ໝາກສາລີນີ້ກໍໄດ້ຂາຍດີເດ້ນີ້. ໝ່ອງນີ້ເນາະ. ປ້າ ຜູ້ໆ ອັນ ດຽວຊູມໄປເບິ່ງກ່ອນ. ຂ້າມໄປບໍ່ໄດ້ເນາະ ມັນຕົມ. ເພິ່ນປູກສວນອັນນັ້ນນະ ຫົວສີໄຄເນາະ ເຕັມເບິ່ງນະ. ໄປ ຍ່າງເຂົ້າໄປລູກ. ເບິ່ງນີ້ແມ່ນໝາກເລັ່ນ. ໄປຍ່າງລູກ. ບາຍບາຍ. ຢາກມີອັນສວນແບບນີ້ເດ້ເນາະ. ຊິໄຫວບໍ່ເດ້ ມາເຮັດສວນນຳເພິ່ນນີ້. ມີໝູ່ເຮົາ ອັນ ເພິ່ນເອົາໝາກອຶມາໃຫ້ ອັນນ່າ ມາໃຫ້ປູກຫັ້ນນະ. ທາງເຮົາບໍ່ມີບ່ອນປູກ ເສຍດາຍຢູ່. ຈັກຊິເຮັດຈັ່ງໃດ ປູກໃສ່ລະບຽງບໍ່ເນາະ. ຢ້ານບໍ່ລອດ. ນີ້ເນາະ ບັນຍາກາດສວນເພິ່ນ. ຄົນກໍບໍ່ໄດ້ຫຼາຍເນາະ ມາໜ້ອຍໜຶ່ງ. ຮ້ອນແດດເນາະ ຕອນນີ້ກໍທ່ຽງ ພໍດີທ່ຽງປາຍໆເນາະ ກຳລັງກຽມເຄື່ອງກິນເຂົ້າ. ນີ້ ເຮົາກໍກຽມອາຫານມາກິນ ກິນເຂົ້ານຳເພິ່ນ. Nous, peut-être, c'est la dernière génération, quoi. Dernière génération. ເນາະ ກຳລັງຖ້າກັນກິນເຂົ້າຢູ່. ບໍ່ຮູ້ວ່າມີໃຜມາແດ່ ມື້ນີ້ກໍບໍ່ໄດ້ຖາມເພິ່ນເນາະວ່າເພິ່ນເຊີນໃຜແດ່ ແຕ່ວ່າເຮົາມັກເນາະ ມາເທື່ອໃດກະມາເບິ່ງສວນເພິ່ນນີ້ນະ ມັນແບບກວ້າງ ແບບ ເຂົາເອີ້ນວ່າໃດ ມັນແປນສະອາດດີຫັ້ນນະ ມັນແບບເບິ່ງແລ້ວກະເປັນສວນທີ່ແບບສະບາຍໆເນາະ. ແຕ່ກ່ອນຫັ້ນເຮົາພາກັນກິນຢູ່ເບື້ອງນັ້ນ ສວນເພິ່ນ ເພິ່ນເຮັດຕູບຟາກເບື້ອງນີ້ເນາະ. ດຽວພາໄປເບິ່ງເບື້ອງນີ້. ແຕ່ກ່ອນແມ່ນພວກເຮົາເຮັດຊຸມກັນຢູ່ເບື້ອງນີ້ເນາະ ແລ້ວກໍເພິ່ນມີລ້ຽງສັດໜ້ອຍໜຶ່ງທາງຫຼັງຫັ້ນ. ເພິ່ນວ່າເບື້ອງນີ້ມັນຍຸງຫຼາຍໂພດ ເພິ່ນກໍເລີຍປ່ຽນມຸມໃໝ່ ປະມານນີ້. ອັນນີ້ກໍແມ່ນສວນ ອັນນ່າ ຫົວສີໄຄເພິ່ນຄືເກົ່າເນາະ. ເມື່ອກີ້ນີ້ເຮົາຖ່າຍຟາກເບື້ອງນັ້ນ. ອໍ ສ່ວນຫຼາຍເພິ່ນເນັ້ນຫົວສີໄຄເປັນຫຼັກເນາະ ສວນເພິ່ນ. ຜັກບົວກໍກຳລັງຂຶ້ນ. ນີ້ເດ້ ສວນຜັກບົວ ຜັກບົວ ຜັກກາດ ກຳລັງເລີ່ມເນາະ ຊ່ວງນີ້ເປັນເດືອນທີ່ກຳລັງປູກຜັກ ປູກພືດຕ່າງໆ. ໄຄແນ່ ມື້ນີ້ອາກາດບໍ່ຮ້ອນຫຼາຍປານໃດເນາະ ບໍ່ຮ້ອນຫຼາຍປານໃດ. ດຽວກັບໄປທີ່ໂຕະກິນເຂົ້າເນາະ. ຮອດໂຕະແລ້ວ ພາເຮົາກຽມເຄື່ອງກິນເຂົ້າເນາະ. ກຽມເຄື່ອງກິນເຂົ້າກ່ອນ. ປ້າໆ ເອົາຫຍັງມາແດ່ມື້ນີ້? ໂອ້ ແພງບໍ່ໃຫຍ່ເລີຍ. ວ້າວ ເພິ່ນມີເຂົ້າ. Allez, vas-y, je vais couper et On attend les petites assiettes, hein. ມາດາມເພິ່ນກຳລັງຕັດຊີ້ນ. Tiens. Eh, là, non, non, Coco, assieds-toi bien. ມາເດີລູກເດີ ມາກິນເຂົ້າເດີລູກເດີ. Eh oui, maman. Papa va chercher les assiettes. Allez. Viens, assieds-toi là. Ok, ນັ່ງເບື້ອງນັ້ນບໍ່? Des enfants, viens. Oui, après, il y a l'assiette. ອໍ ເພິ່ນມີຊຸບໜໍ່ໄມ້ ໜໍ່ໄມ້ເນາະ. ເພິ່ນເຮົາມັນກຽມປີ້ງໄກ່ມາກິນມື້ນີ້. ທາງນັ້ນກໍເປັນປີ້ງໝູ. Elle va manger, mais moi, l'assiette, elle amène là, là, ta fille. ມາລູກ ມາກິນເຂົ້າ ມາພາລູກກິນເຂົ້າກ່ອນ. Elle va chercher les assiettes, elle va les amener. ເວົ້າໃໝ່ໜ້ອຍໜຶ່ງ. Si on va manger de l'autre côté, je pense que ສະບາຍດີປ້າລຸງ. Dormir là. Ah bon? ກິນເຂົ້າເດີເນາະ. La dernière fois, on a mangé là-bas, comment il faisait tellement chaud. ກິນເຂົ້າເດີ ກິນເຂົ້າກັບຫຍັງມື້ນີ້? On avait envie de dormir. ກັບໄກ່ ຈຳບົງ. ໂດຍ ໂດຍ ໂດຍ. Allez, on va dans l'assiette arrivée, voilà. Donne, tu mets le riz. ນັ່ງໂຕນີ້ຕິ ນັ່ງໂຕນີ້ມັນຈັ່ງບໍ່ໄດ້ກີດໝູ. ໃຫ້ໝູນັ່ງເບິ່ງ. Chacun, tout le monde, là. C'est pas, ຢາກນັ່ງບົນໃດເລີຍ. ອຶບ ກໍເອົາເຄື່ອງໄປ. Bon, tu coupes du poulet? Oui, tu peux le couper pour les enfants aussi, là, pas de S'il vous plaît. ໃຫ້ເພິ່ນຕັດໄກ່ໃຫ້ເນາະ. ໂອ້ຍ ເບິ່ງລູກກໍໄດ້ ບໍ່ໄດ້ຢູ່ຊື່ໆ. ນີ້ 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 ແມ່ນໃຜນີ້ນະ? ຂຶ້ນ ບໍ່ຂຶ້ນ ບໍ່ຂຶ້ນລູກ. ໄປ ຈັ່ງໃດມາບັງຕັກເຂົ້າໃຫ້. Tu vas manger comme les enfants? Hein? On lave les mains? ລຸງ ເບິ່ງອາຫານເຮົາ. ໂອ້ ມີຫຍັງນີ້ນະ? ປີ້ງ ວ້າວ ປີ້ງໄກ່ ປີ້ງປີກໄກ່. Non, pour ceux qui tombent. ຈານນີ້ອອກເນາະ. Ouais, pour ceux qui tombent, là. ເຕັມໂຕະເລີຍ. Eh, le premier qui tombe. ເຕັມໂຕະເລີຍ. Tiens. Là, là-bas, voilà, là-bas. Salade. Voilà, la salade. Là, là-bas, donne. Ah, comme, comme. Oui, comme tu dis. Ben, je m'en doute. ໂອ້ merci. ເອົາອັນໜຶ່ງ ຂອບຄຸນຄ່ະ. ໃຄເອົາກໍມາເອົາຕົງນີ້ໄດ້. ໂດຍ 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 ເອົາຢູ່ນີ້ແຫຼະ. Oui, tout à l'heure, t'inquiète pas, t'inquiète pas pour nous. T'inquiète pas pour nous. ກິນເລີຍ ກິນເລີຍພີ່ ກິນເລີຍ. ພີ່ເພິ່ນຍັງບໍ່ໄດ້ກິນເຂົ້າ. ອັນໃດລູກ? ຮະ? ກິນເຂົ້າໄວ້ ຂຶ້ນມາໄວ້. La table d'à côté, il y a personne, il y a que des sacs. ເຈົ້າກິນຫຍັງລູກ? ເອົານ້ຳບໍ່? On va pas s'éloigner comme ça, là. T'as vu la grande table, ໄປເອົານ້ຳໄປ ປ້າ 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 ເຢັນນ້ຳໃຫ້ລູກແດ່. ນີ້ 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 ນ້ຳ ນ້ຳໃຫ້ລູກໜ່ອຍ. Ah, de l'eau là, dans le petit verre. Comme les copines. Mélanie va venir ou pas là? ນ້ອງອະພິສະລາ Mélanie va venir? ກິນດີໆ. Il faut manger pendant chaud. ມາກິນເຂົ້າ. ບໍ່ເປັນຫຍັງ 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 ເອົາຕົວໃໝ່ ບໍ່ເປັນຫຍັງ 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 ເອົາຕົວໃໝ່ ບໍ່ເປັນຫຍັງ. ນີ້ໜໍ່ໄມ້ດ້ວຍ ເຫັນໄໝ? Dans la boîte, on a poulet rôti. ນີ້ເດັກນ້ອຍຫຼິ້ນນ້ຳ. ໂອ້ Je sais pas. Il y a trop piment, il y a trop sortes de piments. Ouais, là, c'est trop, trop, trop. Il m'a dit, pique pas. Tu vois, c'est les piments de poisson. Oui, si tu veux. Oui, prends, prends. ປ້າ ເພິ່ນປັ່ນນັ້ນ ເພິ່ນປັ່ນໝາກແຕງມາໃຫ້ເຕັມຖົງວ່າຊັ້ນ ເອົາໄປປັ່ນໝູເດີວ່າ. Salade grecque, moi, j'aime pas le fromage. ເມື່ອກີ້ນີ້ມາຖາມຂ້ອຍວ່າ ອັນ ລົດຈອດຢູ່ໃສວ່າຊັ້ນ ຊິເອົາໝາກແຕງໃຫ້ ເບິ່ງ ຖົງບັກໃຫຍ່. ຂອບໃຈຫຼາຍໆເດີເນາະ ກະຊິເອົາໄປປັ່ນໝູ ປັ່ນໝູຄູ່ເນາະ ຫຼາຍເຕີບຢູ່ນີ້ນະ. ໝາກແຕງນີ້ກະໜ່ວຍໜຶ່ງ ເພິ່ນຂາຍຢູ່ນີ້ກະປະມານ 1 ເອີໂຣປາຍ ຊ່ວງແພງຊ່ວງຖືກເນາະ ບາງໜ່ວຍກະຫ່ຽວໆ ບໍ່ເປັນຕາກິນຕະຫຼາດຫັ້ນນະ. ອັນນີ້ຂອງສວນເພິ່ນເອງ. ວ້າວ ໃຈ ຂອບໃຈ. Sans fromage, sans beurre, j'ai grandi. ໂອ້ຍ ເດັກນ້ອຍກະຫຼິ້ນນ້ຳ ເບິ່ງ ຫຍຸມຍຳ ຫຍຸມຍຳກັນຢູ່. Il a un maillot deux étoiles. Deux, deux, la France. Il a deux étoiles, lui. La France a deux étoiles. Ah, deux étoiles. Ouais, tu me le revends.